ເງິນຫັ້ນນະ ຄົນກໍເລີຍແບບນັ້ນ. ແຕ່ບາງຄົນກໍລືມຄິດວ່າມັນມີສິດທິມະນຸດຢູ່ເດ້ ແຕ່ລະຄົນກໍ ແຕ່ກໍຖືວ່າໄດ້ປະສົບການຢູ່ຫັ້ນແຫຼະເນາະ. ແມ່ນ ບໍ່ໄຫວກັບ ດີແລ້ວ ຍັງຢູ່ແຖວບ້ານຕົວເອງຢູ່ ດີກວ່າເຮົາໄປທຳງານບ້ານໄກ ບໍ່ໄຫວ ເຮົາບໍ່ມີຄ່າລົດມາອີກເດ້ບັດນີ້ເດ້. ແມ່ນ. ສະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບອດຈອຍເຊໂປນ. ພົບພໍ້ກັນ EP ນີ້ກະພີ້ແຫຼະທ່ານຜູ້ຊົມ. ມື້ນີ້ມາຢ້ຽມຢາມທາງນ້ອງບຸນມາ ນ້ອງບຸນມາ ມາຫຼິ້ນນຳນ້ອງບຸນມານະທ່ານຜູ້ຊົມເນາະ. ໂອເຄ ເຂົ້າໄປຫານ້ອງບຸນມາແລ້ວກະຄືໄດ້ຍິນຂ່າວວ່າຂອງນ້ອງວາດອອກແຕ່ງານແລ້ວທ່ານຜູ້ຊົມເນາະ ກໍເລີຍມາອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຮັບຊົມກັນເນາະ. ໄປ. ສະບາຍດີນ້ອງວາດ. ສະບາຍດີ. ມາຫານ້ອງບຸນມາມື້ນີ້ ມາພົບນ້ອງວາດອີກ. ເປັນໃດຄືໄດ້ມາ? ຫຍັບເຂົ້າມາແດ່ ຫຍັບເຂົ້າມາແດ່ ມາພີ້. ເປັນໃດຄືອັນ ມາເຫັນກັນຢູ່ເຮືອນນີ້ແຫຼະ ຄືວ່າໄປເປັນເດັກເສີບສຸດມື້ກີ້ນີ້ກັບນ້ອງບຸນມາ ເອີຍ ນ້ອງແກ້ວຫຼ້າ. ມາແລ້ວ. ອອກແລ້ວ? ແມ່ນ. ອອກໄດ້ຈັກມື້ແລ້ວ? ສອງສາມມື້ນີ້ແຫຼະ. ໂອ້ ອ້າຍຈອຍບໍ່ຮູ້ຊ້ຳເນາະ. ເອົາ ເປັນໃດຄືອອກລະ? ແບບວ່າວຽກໜັກ ໜັກກະພໍຢູ່ຢູ່ ແຕ່ແບບລາວດ່າຕະຫຼອດ. ເຈົ້າຂອງຮ້າຍຕະຫຼອດ? ແມ່ນ. ເຈົ້າຂອງຮ້ານຮ້າຍຕະຫຼອດ? ແມ່ນ. ບໍ່ມີໃຜຢູ່ໄດ້ ເຂົາອອກໝົດ. ໂອ້ ໃຜກໍ ຊຸມຂ້ອຍໄປມື້ນັ້ນກະເຫັນເຂົາອອກ ເຂົາວ່າເຈົ້າອີກຢູ່ ເຈົ້າຢູ່ໄດ້ກໍຢູ່ ຊຸມຂ້ອຍຢູ່ບໍ່ໄດ້ ເຂົາອອກມື້ນັ້ນ. ອໍ ກະເຫັນເຂົາ. ວຽກໜັກກໍພໍຢູ່ ແຕ່ແບບລາວດ່າຕະຫຼອດເລີຍ. ງານນີ້ໜັກບໍ່? ໜັກ. ໜັກຢູ່ເນາະ. ຕື່ນແຕ່ຈັກໂມງຮອດຈັກໂມງເຮັດວຽກ? ໄປ 6 ໂມງ. 6 ໂມງເຊົ້າເນາະ? ແມ່ນ. ເຂົ້າງານແລ້ວ. ກິນເຂົ້າຕາມປົກກະຕິບໍ່? ກິນເຂົ້າ ບໍ່ໄດ້ກິນເຂົ້າເຊົ້າ. ເຂົ້າເຊົ້າບໍ່ໄດ້ກິນເລີຍ? ກິນແຕ່ເຂົ້າທ່ຽງ. ອໍ ທຸກມື້ບໍ່ ຫຼືວ່າເປັນບາງມື້? ທຸກມື້ເລີຍ. ສະແດງວ່າລູກຄ້າກັບລາວນີ້ຫຼາຍອີ່ຫຼີຊະເນາະ? ຫຼາຍ. ອາຫານຕາມສັ່ງເດ້. ໂອ້ ອາຫານຕາມສັ່ງ ມີຫຼາຍຢ່າງ. ມີຫຼາຍຢ່າງ. ອາຫານປະເພດບ້ານເຮົານີ້ບໍ່ ຫຼືວ່າອາຫານຕ່າງປະເທດເລີຍ? ອາຫານຫຼາຍຢ່າງ ຕ່າງປະເທດແດ່ ບ້ານເຮົາແດ່. ອໍ ອາຫານຕາມສັ່ງ ອາຫານໄທກໍມີບໍ່? ມີ. ສັ່ງຫຍັງກໍໄດ້ໝົດ. ອໍ ອາຫານໄທ ອາຫານລາວເນາະ. ແມ່ນ. ໄດ້ຈັກມື້ເຮັດຢູ່ຫັ້ນເກາະ? ຫ້າມື້. ຫ້າມື້. ລາວໃຫ້ເງິນເທົ່າໃດບັດນີ້ ຫ້າມື້? 400,000 ຊຸມຂ້ອຍສອງຄົນ. ຜູ້ໜຶ່ງ 400,000? ສອງຄົນ 400,000. ສອງຄົນ 400,000. ເອົ້າ ສະແດງວ່າລາວບໍ່ໄດ້ໄລ່ຕາມວັນເດ້ນີ້ເນາະ? ແມ່ນ. ຄັນເປັນວັນນະ ວັນໜຶ່ງ 50 ລ້ານຫ້າເດ້. ມື້ໜຶ່ງ 50 ຄັນມື້ໜຶ່ງ 50 ຫ້າມື້ ຫ້າກໍ 25 ແມ່ນບໍ່? ແມ່ນ. ແຕ່ຜົວລາວດີ ຈົບ ຂ້ອຍບອກຂ້ອຍສອນ ແຕ່ແມ່ລາວວ່າ ຈຸ້ຍ ຈັກເວົ້າອີ່ຫຍັງອີ່ຫຍັງ. ໂອ້ ແບບຜູ້ຍິງເດ້ ຜູ້ຍິງເຂົາກໍຈະປະມານນັ້ນ ແມ່ເຈົ້າຂອງກໍ ໂອ້ຍ ລາວຮ້າຍຄົນເຕັມຈົນຕື່ນນະ ເຂົາກິນເຂົ້າປຽກຢູ່ນັ້ນນະ ເຂົາຈະຕົກໃຈ. ອໍ ຕະຄອກຂຶ້ນ ຕະຄອກຂຶ້ນແລ້ວເນາະ. ແມ່ນ ເຂົາຕົກໃຈ ເຂົາໜີເລີຍ ເຂົາກິນແລ້ວເຂົາໄປ. ຊຸມຂ້ອຍແລ້ວກໍອາຍ ແລ້ວກໍຮ້າຍຕໍ່ໜ້າລູກແຂກເລີຍ. ໂອ້ ເອົ້າ ອ້າຍກໍບໍ່ໄຫວກັນນະ ເອີ ອ້າຍກໍບໍ່ໄຫວກັນແບບ ໃຄແຕ່ຜູ້ສາວ ຄັນວ່າແບບວ່າຜູ້ບ່າວຄືກັນ ແບບເຂົາເປັນນາຍເດ້ ເຮັດເຂົາກິນຢູ່ນັ້ນກະແບບນີ້ແຫຼະລາວ. ກະເລີຍງານກະໜັກ ກະຍັງພໍສູ້ເນາະ. ແມ່ນ. ແຕ່ດ້ວຍເພິ່ນຮ້າຍເພິ່ນດ່າເພິ່ນວ່າ ເຮົາກະບໍ່ໄຫວເນາະ. ຄັນວ່າບໍ່ມີຄົນກະລາວຢູ່ງຽບຢູ່ເດ້. ຄັນມີຄົນຫຼາຍ ຈັກອີ່ຫຍັງລາວດ່າ ດ່າ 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 ຮ້າຍ ບໍ່ໄດ້ແນວນັ້ນ ສ່ຳມາຊຸມຂ້ອຍນະ ທົນບໍ່ໄຫວແຫຼະ. ອອກແຫຼະ. ກົວມາອີກ ສ່ຳບໍ່ ຊຸມຂ້ອຍບໍ່ມີພໍ່ບໍ່ມີແມ່ນີ້ແຫຼະ. ລາວເຮັດນະ. ແບບວ່າບາງຄົນກະໃຊ້ສິດອຳນາດເກີນໄປເດ້ ແມ່ນຢູ່ວ່າເປັນເຖົ້າແກ່ ເຂົາອາດຈະຄິດວ່າ ເຂົາຄິດວ່າເຂົາເປັນຄົນຈ່າຍເງິນນະນະ ຄົນກໍເລີຍແບບນັ້ນ. ແຕ່ບາງຄົນກໍລືມຄິດວ່າມັນມີສິດທິມະນຸດຢູ່ເດ້ ແຕ່ລະຄົນກໍ ແຕ່ກໍຖືວ່າໄດ້ປະສົບການຢູ່ຫັ້ນແຫຼະເນາະ. ແມ່ນ. ບໍ່ໄຫວກັບ ດີແລ້ວ ຍັງຢູ່ແຖວບ້ານຕົວເອງຢູ່ ດີກວ່າເຮົາໄປທຳງານບ້ານໄກ ບໍ່ໄຫວ ເຮົາບໍ່ມີຄ່າລົດມາອີກເດ້ບັດນີ້ເດ້. ແມ່ນ. ແຕ່ວ່າດຽວນີ້ໄດ້ງານໃໝ່ແລ້ວເນາະ. ແມ່ນ. ໂອ້ ອອກປຶບໄດ້ງານໃໝ່ແລ້ວເດ້ເນາະ. ງານນີ້ເຮັດຫຍັງເກາະ? ອອກເຄື່ອງຕອນເຊົ້າ. ຈັດ ເປີດຮ້ານໃຫ້ ເປີດຮ້ານ ແມ່ນ. ເປີດຮ້ານຕອນເຊົ້າປະມານຈັກໂມງລູກ? 4 ໂມງ. ຕີ 4 ຍາມມາພີ້ນັ້ນແຫຼະ ແດດສ່ອງ ຕີ 4 4 ໂມງ ມີແຕ່ຈັດໃຫ້ລຽບຮ້ອຍ ແລ້ວກໍເມືອ. ເມືອ ຕອນແລງເດ? ຕອນແລງເອົາເຂົ້າ 5 ໂມງບໍ່ ຫຼືຈັກໂມງໄປເກັບ? 5 ໂມງ. 5 ໂມງ ບໍ່ແມ່ນ 4 ໂມງຄືເກົ່າເນາະ? 5 ໂມງ. 5 ໂມງແລ້ວໄປເອົາຂອງປິດຮ້ານ. ແມ່ນ. ເພິ່ນໃຫ້ເທົ່າໃດບາດນີ້? ອັນ ມື້ໜຶ່ງ 20 ພັນ ອັນຕອນເຊົ້າກໍພໍຢູ່. ໂອ້ຍ ແຕ່ລະງານເນາະ. ບໍ່ໄຫວແຕ່ລະງານ ກໍໄຄແນ່ ບໍ່ຮອດອັນເດ ບໍ່ຮອດຊົ່ວໂມງໜຶ່ງເອົາເຂົ້ານະ. 30 ນາທີ ກໍແລ້ວເນາະ. ແລ້ວກັບ ອັນນີ້ເຮັດວຽກອື່ນອີກ. ເອົາ ວຽກເຮືອນກໍຫຼາຍເດ້ ຫາຟືນວັນນີ້ກະ ວັນນີ້ກໍໄປບໍ່ຫາຟືນ? ເດ້ ຟືນ. ໂອ້ ເອົາຫຍັງໄປແກ່ ລົດຈັກໄປແກ່ນີ້? ເອົາລໍ້. ໄປໝົດມື້. ສະເພາະຕິດຕໍ່ຫາອັນບຸນມາວ່າບໍ່ຢູ່ເຮືອນເນາະ. ເອົ້າ ກະຈັກໜ່ອຍຊິໄປປິດຮ້ານໃຫ້ເຂົາໄດ້ເນາະ. ແມ່ນ. ໂອເຄ ໂອເຄ ເອົາ ຂໍຂອບໃຈຫຼາຍ ນ້ອງວາດເພິ່ນກະອອກແຕ່ງານອາຫານຕາມສັ່ງອີກ ບໍ່ໄຫວ ເພິ່ນວ່າເຖົ້າແກ່ດ່າຫຼາຍໂພດເນາະ ງານກະໜັກ ເຖົ້າແກ່ກະດ່າ ຄືບໍ່ໄຫວແລ້ວກໍອອກມາ ມາເປີດຮ້ານໃຫ້ເຂົາເຈົ້າອີກ ບາດນີ້ເປີດຮ້ານປິດຮ້ານ ເກັບເຄື່ອງເກັບຂອງເຂົ້າອອກ. ເອົາ ແລ້ວກໍຫາງານໃໝ່ອີກຕໍ່ອີກເດີ. ໂອເຄ ໂອເຄ ເອົາ ຂອບໃຈຫຼາຍນ້ອງວາດ ບາຍບາຍ. ຂອບໃຈ. ໂອ້ ເພິ່ນຕົບແຕ່ງໜ້າຮ້ານເພິ່ນແບບໃໝ່ເດ້ບັດນີ້ເນາະ ເອົາມາຕັ້ງທາງນີ້. ຂະໜົມຫຍັງເນາະນີ້ເນາະ ກ້ວຍທອດ ກ້ວຍສາບ. ເຈົ້າລະ ສະບາຍດີ FC ແດ່. ສະບາຍດີ. ອອກແຕ່ງານແລ້ວເນາະ? ອອກແລ້ວ. ໂອ້ ຍາມວ່າພີ້ໃນໝ່ອງມີແສງນີ້ລະ ດຽວບໍ່ງາມເດ້ ດຽວຜູ້ບ່າວບໍ່ມັກເດ້ ບໍ່ມີແສງເດ້. ບຸນມາ ມາພີ້ກ່ອນ ຢ່າເພິ່ງປັດ. ວ້າ ດຸອີ່ຫຼີເນາະ ບຸນມານີ້. ສະບາຍດີ FC ກ່ອນ. ສະບາຍດີ. ຢູ່ກັນຄົບໜ້າຄົບຕາໄດ້ບັດນີ້ເນາະ. ແມ່ນ. ແໜ ໃສ່ຊຸດສີດຳຄືກັນເດ້ບັດນີ້ ແຝດ ແຝດຄົນລະຝາ ຫຼືຝາຄົນລະແຝດ. ໂອ້ ນ້ອງບຸນມາຄືບູດແທ້. ມື້ນີ້ແຕ່ງສວຍເນາະ ຂຽນຂອບຄິ້ວຂອບຕາອີກໄດ໋ເພິ່ນເດ້. ນ້ອງແກ້ວຫຼ້າກັບນ້ອງວາດນີ້ອອກແລ້ວງານເນາະ. ແມ່ນແລ້ວ. ເປັນໃດໄປເຮັດງານຢູ່ພຸ້ນ ມ່ວນບໍ່? ບໍ່ມ່ວນ. ບໍ່ມ່ວນ ກະຢ້ານວ່າມ່ວນໄປເຮັດງານ. ໂອ້ ງານໜັກບໍ່? ບໍ່ໄດ້ໜັກ. ບໍ່ໄດ້ໜັກປານໃດເນາະ. ມີແຕ່ເສີບຊື່ໆ. ເສີບຊື່ ໆ. ແມ່ນ. ງານບໍ່ໜັກ. ແລ້ວກະໄປຫຍິບຜັກນັ້ນ ຫຍິບຜັກນັ້ນຜັກນີ້. ອໍ ເວລາໃຫ້ເອົາ. ແຕ່ຄືຢູ່ບໍ່ໄດ້ຊັ້ນ ເປັນໃດ? ເຂົາດ່າ. ເຂົາດ່າເນາະ. ແມ່ນ. ຖ້າເຂົາບໍ່ດ່າໃຄແດ່ເນາະ. ແມ່ນ. ໂອ້ ແມ່ນເພິ່ນເວົ້າຫຍອກຊື່ໆບໍ່? ບໍ່ຮູ້ຄືກັນ ດ່າ 24 ຊົ່ວໂມງ ເວົ້າຕະຫຼອດ. ໂອ້ ເອົາບຸນມານີ້ໄປເຮັດນຳ ໄປບໍ່ບຸນມາ? ບໍ່. ສີບູດໆເດ້ມື້ນີ້ ເປັນໃດເນາະ ອາລົມບໍ່ຈ່ອຍເນາະ. ໂອ້ ເນາະ ຢູ່ບໍ່ລົນທົນບໍ່ໄດ້ ອອກແຕ່ງານ ໄດ້ເງິນຜູ້ລະ 200,000 ເນາະ. ເຫັນນັ້ນ ເອື້ອຍວາດເຈົ້າໄດ້ 400,000 ບໍ່ ສອງຄົນ? ແມ່ນແລ້ວ. ຜູ້ລະ 200,000 ເຂົາໄລ່ມື້ລະ 50 ໃຫ້ເດ້ເນາະ ຫ້າສີ່ ຫ້າຫ້າ 25 ບໍ່ຮອດຊ້ຳມື້ລະ 50 ກໍອອກ. ເຮັດໃດຈະໄດ້ງານເຮັດບາດນີ້? ບໍ່ຮູ້ຄືກັນ. ໄປ ໂຮງງານກ້ວຍ. ເອົາ ໂຮງງານກ້ວຍກໍລອງເບິ່ງ ເອົາ ໄດ້ຍິນແຕ່ດົນແລ້ວ ໂຮງງານກ້ວຍນີ້ ແຕ່ງານໜັກຄືກັນຫັ້ນແຫຼະ ອັນນັ້ນກະງານໜັກ ແຕ່ຄືຊິບໍ່ມີໃຜດ່າດອກເນາະ ເພາະວ່າໜ້າທີ່ຂອງໃຜຂອງ ແຕ່ຢ່າ ຖ້າເຂົາບໍ່ໄດ້ດ່າ ເມື່ອຍກໍພັກ. ໜັກກະສູ້ເນາະ ເມື່ອຍກະພັກ ໜັກກະສູ້ ເພິ່ນວ່າ ຂໍແຕ່ຢ່າດ່າ. ແມ່ນແຫຼະ ເຮັດວຽກເມື່ອຍໆຢູ່ ຮ້ອງຢູ່ວາກວາກໆ ດີແລ້ວບໍ່ດຶກຈານໃສ່ຄືນເນາະ. ແມ່ນ. ໂອ້ ຄັນແມ່ນອ້າຍນີ້ມັນໄປແຕ່ດົນແລ້ວ. ບຸນມາ ມື້ວານນີ້ໄປໃສບຸນມາ? ໄປທາງໃດວານນີ້? ບໍ່ໄດ້ໄປໃສ. ແມ່ນຊະບໍ່? ກໍແມ່ນ ເພາະວ່າໄປເອົາຟືນ. ໃສວ່າໄປເອົາຟືນວານນີ້? ເອົາຟືນ. ເອົາຫຍັງ ເອົາຫຍັງໄປຕັດເອົາຟືນ? ເອົາພ້າ. ເອົາພ້ານີ້ ໄປຫາໄກບໍ່? ໄກ. ແລ້ວໄດ້ຟືນມາແລ້ວແບກມາບໍ່ ຫຼືໃສ່ລົດຈັກ ຫຼືຫຍັງ? ແບກຂຶ້ນພູ ແລ້ວກໍ ຂຶ້ນພູກ່ອນ ໃສ່ລົດ. ແບກຂຶ້ນພູ ສະແດງວ່າມັນຢູ່ລຸ່ມພູ ຟືນນັ້ນ. ໂດຍ. ອໍ ແລ້ວກໍແບກຂຶ້ນພູ ແລ້ວກໍໃສ່ລົດຫຍັງ? ໃສ່ລໍ້. ໃສ່ລໍ້ ລໍ້ກໍຄືລົດເຂັນເນາະ ລໍ້ເຂັນວ່າຊັ້ນຊະ. ລໍ້ໃຫຍ່ແມ່ນບໍ່? ໂດຍ. ບໍ່ແມ່ນ ໄປດົນບໍ່ ໄປຫາຟືນ? ດົນ. ເກືອບເບິດມື້ເຂົາວ່າ ເກືອບເບິດມື້ບໍ່? ໄປຈັກຄົນ ໄປນຳກັນ? ສາມ. ສາມ ມີໃຜແດ່? ຫວານ ແລ້ວກະສົມພອນ. ອໍ ໄປໝົດສາມສາວ. ຢູ່ບ້ານເຮົາຕ້ອງໃຊ້ຟືນແດ່ເນາະ ບໍ່ມີເຕົາເດ້ ບໍ່ມີຖ່ານເດ້ ບໍ່ມີເງິນຊື້ຖ່ານດັງ. ໂອ້ ລົດເຂົ້າມາຫຍັງເນາະ ຄືດັງ. ທາງຫຼັງ ທາງຫຼັງແມ່ນບໍ່ ຟືນເຈົ້າໄປຫາມາລະ? ແມ່ນແລ້ວ. ໂອ້ ຟືນກອງເກືອບຖ້ວມຫົວເນາະ. ແມ່ນ. ຟືນໃນນີ້ນີ້ມີແຕ່ເອົາພ້າແລະຟັນນີ້ເນາະ ບໍ່ໄດ້ໃຊ້ໄອ້ເລື່ອຍຈັກສະຕອກຈັກສະຕິນເລີຍ. ບໍ່. ມີແຕ່ຜູ້ຍິງພາກັນແບກພາກັນຫາມເອົາ. ແມ່ນ. ຟືນນ້ອຍໃສ່ເຮັດຫຍັງເລື່ອຍ? ມີຕົວໃຫຍ່ນະ ແບກຂຶ້ນພູ. ເອົາ ສ່ຳນີ້ໃຊ້ຈັກສະຕິນແລ້ວຕັດ ມັນຈັ່ງສະບາຍແນ່ໆ. ເປັນບໍ່ໃຊ້ຈັກສະຕິນ? ບໍ່ມີ. ຮະ? ບໍ່ມີ. ອ້າວ ຖ້າມີກໍໃຊ້. ເປັນຢູ່ບໍ່? ມີກະ ເປັນ. ຢ້ານບໍ່ເປັນດອກ. ແບກຈັກສະຕິນໄຫວຢູ່ບໍ່? ໄຫວ. ໄປເອົາລໍ້ຢູ່ໃສແຫຼະ ໄປມາແກ່ຟືນນີ້? ຢືມລໍ້ເຂົາ. ຢືມລໍ້ເຂົາ. ແມ່ນ. ອໍ ແລ້ວກໍຊຸກມາບໍ່ ຫຼືວ່າໃສ່ລົດຈັກທາງຫຼັງນະ? ໃສ່ລົດຈັກທາງຫຼັງ. ໂອ້ ເກັ່ງເນາະ ເກັ່ງເນາະ. ມັນໄກແຮງ ໃຜຊິຊຸກໄຫວ ເນາະ. ຟືນບັກໃຫຍ່ໆ ກັບຟືນນ້ອຍ. ຟືນນີ້ດັງໝົດປີນີ້ບໍ່? ໝົດບໍ່? ຮອດບໍ່ປີໜຶ່ງ? ຮອດ. ຮອດບໍ່? ດັງຕົ້ມໜໍ່ໄມ້ ຈັກໜ້ອຍກໍຕົ້ມໝາກສາລີຂາຍເນາະ. ຕົ້ມໜໍ່ໝອກໜໍ່ໄມ້ ຕົ້ມໝາກສາລີກະລົງໄປຂາຍຕະຫຼາດເຊົ້າເນາະ. ແມ່ນແລ້ວ. ວຽກງານກໍອອກແລ້ວ ຖ້າເຮັດງານໃໝ່ພຸ້ນແຫຼະບາດນີ້ເນາະ. ເຮັດຫຍັງກໍບໍ່ສູ້ ເຮັດຫຍັງກໍບໍ່ທົນ ບໍ່ໄຫວເພິ່ນເນາະ ຕ້ອງເຂົ້າໃຈ. ມື້ນີ້ເວີຊັນນ້ອງບຸນມານີ້ແປກເດ້ ມື້ນີ້ໄດ໋ເນາະ. ແມ່ ໝາກເຜັດນັ້ນໄກ່ເຮັດເບິດແລ້ວນະ ແມ່. ໄກ່ຄວ່ຳໝາກເຜັດບໍ່? ໝາກເຜັດນັ້ນ. ໄປໄລ່ເຖາະແມ່ ຄວ່ຳແລ້ວບໍ່? ຕຽວແມ່ກີ້. ໄກ່ຄວ່ຳໝາກເຜັດ ຕ້ອງຂ້າໄກ່ກິນ ກໍວ່າຊັ້ນລະ. ມື້ນີ້ບໍ່ໄດ້ເຮັດວຽກຫຍັງບໍ່? ບໍ່ໜຶ້ງເຂົ້າໜຶ້ງນ້ຳ ບໍ່ໄດ້ເຮັດຢູ່ເຮັດກິນ? ເຂົາໜຶ້ງແລ້ວ. ໜຶ້ງແຕ່ຈັກໂມງມື້ນີ້ນະ? ໜຶ້ງແຕ່ 3 ໂມງມື້ກີ້ນີ້ ແລ້ວລ້າງຖ້ວຍແລ້ວ. ໂອ້ ນ້ອງບຸນມາມື້ນີ້ມາແປກເດີມື້ນີ້ເດີ. ມາພີ້ ຫຍັບເຂົ້າມາໃກ້ໆ ເຂົາ ມາແປກເດີມື້ນີ້ເດີ. ເພິ່ນຢາກສໍ້ຢາກອັນນັ້ນເດ້ມື້ນີ້ນະ ຄ້າຍໆກັບອາລົມບໍ່ດີບໍ່ ຫຼືແນວໃດ? ໄປທ່ຽວອາເມຊອນມາ ໄປຖ່າຍຮູບ ໄປເຊລຟີມາ ເຂົາວ່າມາແບບບູດໆເລີຍນະມື້ນີ້ໄດ໋ ມາແບບບູດໆເລີຍ ນ້ອງບຸນມາ ຢາກແບບ ຢາກຫຍອກອ້າຍຈ້ອຍພ້ອມນະນີ້ນະ ເນາະ ນ້ອງບຸນມາເນາະ. ບໍ່ແມ່ນ. ມາອັບເດດໃຫ້ຜູ້ຊົມ ແລ້ວກໍນ້ອງແກ້ວຫຼ້າເພິ່ນອອກຈາກງານ FC ກໍຖາມຫາ ມື້ໜ້າເອົາມາຖ່າຍນຳກັນແດ່ເດີ ແຝດອີກຜູ້ໜຶ່ງນະ. ມື້ນີ້ພ້ອມໜ້າພ້ອມຕາແລ້ວ ນ້ອງບຸນມາ ນ້ອງແກ້ວຫຼ້າ ນ້ອງວາສະໜາ ຍັງຕີໜ້າ ຈັກຕີໜ້າໄປທາງໃດ? ໄປຫຼິ້ນ ໄປເລາະຫຼິ້ນກາງບ້ານແຫຼະ. ເອົາ ແຕ່ລະຄົນ ຊອມຫາງານໃໝ່ໄດ້ບັດນີ້ເນາະ ເຈົ້າເນາະ. ແມ່ນ. ງານເພິ່ນລໍນີ້ມັນງານກ້ວຍຫັ້ນແຫຼະເນາະ. ເຂົາຮັບບໍ່ ຫຼືວ່າເຂົາເປີດທົດລອງຊື່ໆ? ເຈົ້າກໍໄປບຸນມາ. ລູກມັນ ເຂົາລູກມັນວ່າຊິ ດຽວໆ ຢ່າຟ້າວຊຸມຊິມກັນ ຢ່າຟ້າວຊຸມຊິມກັນ. ສອງພີ່ນ້ອງ ໂຊເລກັນໜ້າກ້ອງນີ້ ໃສໆ. ມື້ອື່ນກໍຢູ່ເຮືອນແລ້ວ ມື້ອື່ນເນາະ ບໍ່ໄດ້ໄປໃສລະ. ຜູ້ນີ້ໄປເຮັດງານເກົ່າເນາະ. ໂດຍ. ນ້ອງວາດໄປນັ້ນແຫຼະ ໄປເປີດ ໄປປິດຮ້ານໃຫ້ເຂົາແຫຼະທ່ານຜູ້ຊົມ. ຄ່ອຍຄ່ຳຍາມແລງແລ້ວລະ ບ່າວຈ່ອຍກໍມາຫຼິ້ນມານຳທ່ານຜູ້ຊົມເນາະ ເລັກໆນ້ອຍໆ. ກິນຫຍັງມື້ແລງ ຮູ້ແລ້ວແນວກິນ ໄດ້ຫຍັງກິນ ຈາກັນຕໍ່. ຮະ? ແຈ່ວ ຈ້ຳແຈ່ວ. ໜໍ່ໄມ້ໝົດແລ້ວບໍ່? ໜໍ່ໄມ້ ເບິດ ໝົດແລ້ວ. ແຊບບໍ່ ໜໍ່ໄມ້ຕົ້ມມື້ນະ? ໝົດບໍ່? ໝົດບໍ່? ບໍ່ເຫຼືອເລີຍເນາະ. ເບິດມື້ໜຶ່ງ. ອໍ ໄດ້ຈົ່ງໄວ້ໃຫ້ອ້າຍຢູ່ບໍ່? ໃຫ້ເດ້. ແຊບເດ້ໜໍ່ໄມ້ ໜໍ່ໄມ້ທີ່ເພິ່ນໄປຫາ ໜໍ່ໄມ້ພາງເນາະ. ບໍ່ໄປຫາອີກບໍ່? ແຊບ. ມື້ໃດວ່າງໆ ກໍອາດຈະມາກິນແກງໜໍ່ໄມ້ຊຸມເຈົ້າແກງ ແກງກິນຕອນທ່ຽງມັນຈັ່ງແຊບ. ມີເຂົ້າຈ້າວພ້ອມ ກິນຕອນ 11 12 ໂມງ ພໍດີງາມເນາະ. ແມ່ນບໍ່ອ້າຍວ່າ? ແມ່ນ. ນ້ອງແກ້ວຫຼ້າກໍຢູ່ຄົບໜ້າຄົບຕາເດ້. ວາດກໍໜ້າຈະຢູ່ຢູ່ແລ້ວ ເພາະວ່າເພິ່ນໄປປິດ ໄປເກັບເຄື່ອງ ໄປເປີດຮ້ານກັບປິດຮ້ານໃຫ້ເຂົາເຈົ້າ ແຕ່ 4 ໂມງ. ແຕ່ 4 ໂມງ ໂອ້ ແຕ່ເດິກເລີຍເນາະ. ແມ່ນ. ລາວມາ ບໍ່ໄຫວດອກອ້າຍ ລຸກແຕ່ເດິກໂພດ. 6 ໂມງໃຄແດ່ ອ້າຍຄົນຕື່ນສວາຍ ນອນເດິກຕື່ນສວາຍ. ໂອເຄເນາະທ່ານຜູ້ຊົມເນາະ ນີ້ກໍເປັນເລື່ອງລາວຂອງຄອບຄົວນ້ອງວາດສະໜາເນາະ ນ້ອງບຸນມາ ນ້ອງແກ້ວຫຼ້າ ໃຫ້ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງຄວາມເປັນຢູ່ຂອງເພິ່ນ ກໍຊິວຸ່ນໆແດ່ເນາະ. ຄອບຄົວເພິ່ນກໍງານກໍເຮັດລະອອກ ອອກເຮັດເປັນປະຈຳເນາະ ຢູ່ບໍ່ລົນທົນບໍ່ໄດ້ວ່າຊັ້ນຊະ. ກໍໄດ້ໃຫ້ທ່ານຜູ້ຊົມໄດ້ເບິ່ງວິຖີຄອບຄົວເພິ່ນເນາະ ກໍຈະປະມານນີ້ແຫຼະທ່ານຜູ້ຊົມ. ກະງານຢູ່ລາວກະຄືເຫັນຫັ້ນລະ ເງິນເດືອນລາຍໄດ້ໜ້ອຍເນາະ ກະບາງງານກະໜັກ ລາຍໄດ້ກະໜ້ອຍ ບາງງານກະບໍ່ໜັກ ແຕ່ຄືວ່າລະ ຄົນກໍຄຳເວົ້າຄຳຈາຂອງຄົນເນາະ. ຄອບຄົວເພິ່ນກະຈະປະມານນີ້ແຫຼະທ່ານຜູ້ຊົມເນາະ. ໂອເຄທ່ານຜູ້ຊົມ ຄລິບວິດີໂອນີ້ບ່າວຈ່ອຍຂໍຈົບໄວ້ສ່ຳນີ້ກ່ອນເດີ ພົບກັນໃໝ່ໃນ EP ໜ້າ. ຜິດພາດປະການໃດກາບຂໍໂທດຂໍອະໄພຫຼາຍ. ສຳລັບ EP ນີ້ບ່າວຈ່ອຍຂໍກ່າວຄຳວ່າສະບາຍດີ.